ສະບາຍດີເພື່ອນໆ, ນ້ອຍ Channel ຈະມາແນະນຳວິທີການຕັ້ງ Gmail. ໂດຍທົ່ວໄປແລ້ວການຕັ້ງ Gmail ບາງຄົນກໍວ່າງ່າຍ ບາງຄົນກໍຍາກເນາະ, ແຕ່ສຳລັບຄົນບໍ່ເປັນວ່າຍາກ, ແຕ່ສຳລັບຄົນເປັນວ່າຈະງ່າຍເນາະ. ນີ້ນ້ອຍຈະມາສອນວິທີການຕັ້ງ Gmail ແບບລາຍລະອຽດ ເປັນລະອຽດກັນເລີຍ. ຈະເປັນແນວໃດນັ້ນໄປຕິດຕາມ. ຢ່າລືມກົດໄລກົດແຊໃຫ້ນ້ອຍແດ່ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໆໄປ. ໂອເຄ ເຮົາກໍມາເຂົ້າ Chrome ເລີຍເນາະ ຫຼືວ່າ Google ເນາະ GOOGLE ນະ ເຂົ້າໄປເລີຍ. ເບິ່ງຕາມເມົານ້ອຍກໍໄດ້ເນາະ. ເຮົາຈະສັງເກດເຫັນເນາະ Gmail ຢູ່ນີ້ເນາະ, ເຮົາສັງເກດເບິ່ງ ຫຼືເຮົາຈະເສີດໄປກໍໄດ້ເນາະ, ເຮົາຈະເສີດໄປກໍໄດ້. ຄລິກໄປເລີຍ. Gmail ນີ້ນ້ອຍຈະສ້າງ Gmail ກ່ອນຄ່ອຍໄປຕັ້ງ ID ເນາະ. ID ນ້ອຍຈະເຮັດຄລິບໜ້າເນາະ, ເພາະວ່າຄລິບນີ້ນ້ອຍຈະເຮັດວິທີການສອນຕັ້ງ Gmail ກ່ອນເນາະ. ໂອເຄ ລໍຖ້າໜ້ອຍໜຶ່ງເນາະ. ໂອເຄ ເຮົາຈະສ້າງໃໝ່ເນາະ. ອັນນີ້ຈະເປັນອີເມວເກົ່າເນາະ, ຖ້າມີອີເມວເກົ່າກໍສາມາດຄອບໃສ່ບລັອກນີ້ໄດ້ເລີຍເນາະ. ອັນນີ້ເຮົາຈະສ້າງໃໝ່ເນາະ, ຄລິກເຂົ້າໄປເລີຍ ບໍ່ຕ້ອງອາຍເດີ. ອັນນີ້ສຳລັບຂ້ອຍເນາະ, ສຳລັບໂຕເຮົາເອງເນາະ. ອັນນີ້ສຳລັບທຸລະກິດ ຫຼືວ່າຂະໜາດໃຫຍ່ເນາະ, ອັນນີ້ສຳລັບໂຕເຮົາເອງເນາະ. ຄລິກເຂົ້າໄປເລີຍ ບໍ່ຕ້ອງອາຍເດີ. ອັນນີ້ຈະແມ່ນລາຍຊື່ເນາະ, ອັນນີ້ຈະແມ່ນອີເມວຂອງເຮົາ, ອັນນີ້ຈະແມ່ນລະຫັດເນາະ. ໂອເຄ ຕິດຕາມບລັອກແຕ່ລະບລັອກໄປເດີ. ໃສ່ຊື່ເຮົາເອງເລີຍເນາະ, ນາມສະກຸນເຮົາເອງເລີຍ. ອັນນີ້ເຮົາຈະມາກຳນົດວ່າເຮົາຈະໃສ່ແບບໃດເນາະ, ໃສ່ຊື່ເຮົາກໍໄດ້ເນາະ. ອັນນີ້ຈະແມ່ນລະຫັດຂອງເຮົາເນາະ. ຖ້າເຮົາຈະຕັ້ງ Apple ID ເຮົາຕ້ອງໃສ່ໂຕພິມໃຫຍ່ ຫຼືວ່າພິມນ້ອຍ, ພິມໃຫຍ່ກ່ອນເນາະ, ແລ້ວຄ່ອຍໃສ່ໂຕພິມນ້ອຍ ແລ້ວກໍຕົວເລກເນາະ. ໂອເຄ ນ້ອຍຊິສ້າງໄປເລີຍເດີ. ບໍ່ໃຫ້ກາຍແປດໂຕເນາະ, ຕົວອັກສອນສອງໂຕ ຫຼືວ່າຕົວອັກສອນສອງໂຕ ຫຼືວ່າຕົວເລກ ບໍ່ໃຫ້ກາຍແປດໂຕເນາະ. ຢ້ຳວ່າຕ້ອງຂຽນພິມໃຫຍ່ກ່ອນເນາະ. ໂອເຄ ໂອເຄ ສັງເກດໃນຂັ້ນຕໍ່ໄປເນາະ, ຫຼືວ່າພາສາອັງກິດວ່າຈະ done ເນາະ. ໂອເຄ ຄລິກເຂົ້າໄປເລີຍ. ໂອເຄ ນີ້ຈະແມ່ນເບີໂທລະສັບເຮົາເນາະ. ເບີໂທລະສັບນີ້ສຳຄັນເນາະ, ເຮົາຕ້ອງເອົາເບີທີ່ເຮົາສາມາດຢູ່ໃນເຄື່ອງໂທລະສັບເຮົາເນາະ, ເພາະວ່າທາງ Chrome ເພິ່ນຈະສົ່ງໂຄດມາເນາະ, ເພາະວ່າໂຄດເປັນຕົວເລກມາເນາະ. ອັນນີ້ຈະແມ່ນວັນປີເກີດຂອງເຮົາເນາະ, ເຮົາເກີດປີໃດກໍໃສ່ເນາະ. ອັນນີ້ຈະແມ່ນວັນທີເນາະ, ອັນນີ້ຈະແມ່ນເດືອນເນາະ, ແລ້ວອັນນີ້ຈະແມ່ນປີເນາະ. ແລ້ວອັນນີ້ຈະແມ່ນວ່າເພດ, ເຮົາໃສ່ເພດໃດ ເຮົາບໍ່ກຳນົດກໍໄດ້ເນາະ, ວ່າເຮົາກຳນົດກໍໄດ້, ເຮົາແມ່ນເພດຊາຍກໍຕ້ອງເພດຊາຍເນາະ. ກັບໄປຕໍ່ເລີຍ. ໂອເຄ ລໍສັກຄູ່ເນາະ, ລໍລະຫັດທາງ Google ມັນສົ່ງມາເນາະ. ໂອເຄ ສົ່ງໄປກ່ອນເນາະ, ສັງເກດວ່າສົ່ງແລ້ວເນາະ, ສົ່ງໄປຂໍເນາະ, ລັກສະນະໄປຂໍກໍໄດ້. ໂອເຄ ມາແລ້ວ. ຄັດຢັ້ງຢືນເນາະ, ພິສູດເນາະ ຫຼືວ່າພິສູດ. ສຳລັບຂ້ອຍ ໄປແລ້ວ ຕິດຕາມໄປເລີຍ, ບັດນີ້ຕິກໆໄປເລີຍ, ເຂົາເວົ້າແນວໃດກໍໄປເລີຍ, ໄປນຳເຂົາເລີຍເນາະ. ແມ່ນຂ້ອຍບໍ່ ກໍແມ່ນຂ້ອຍເນາະ, ແມ່ນຂ້ອຍເອງເນາະ. ໂອເຄ ອັນນີ້ກໍຈະແມ່ນໃຫ້ເຮົາອ່ານເນາະ, ວ່າເຮົາບໍ່ອ່ານກໍໄດ້, ເຮົາຈະເລື່ອນຂ້າມໄປເລີຍກໍໄດ້, ເຮົາເຫັນດີນຳເນາະ. ລໍສັກຄູ່ເນາະ. ໂອເຄ ນເຕີເນັດຢາກຊ້າເນາະ. ໂອເຄ ເຂົ້າມາທີ່ຮຽບຮ້ອຍເນາະ. ເຂົ້າມາທີ່ຮຽບຮ້ອຍໜ້າຈີເມວຂອງເຮົາເນາະ. ໃສ່ຜ່ານໂທລະສັບກໍຕິກເຂົ້າໄປເລີຍເນາະ. ໂອເຄ ຢັ້ງຢືນໄປເລີຍເນາະ. ບັດນີ້ເຮົາຈະມາປ່ຽນຮູບເນາະ. ເຮົາຈະສັງເກດໂລໂກ້ນີ້ເນາະ, ຄລິກເຂົ້າໄປເລີຍ. ໂອເຄ ເຂົາຕອບມາກໍເຂົ້າໃຈແລ້ວເນາະ. ໂອເຄ ອັນນີ້ຈະແມ່ນຮູບຂອງເຮົາຢູ່ໃນເຄື່ອງ ຫຼືວ່າ ແລ້ວເຮົາຈະດາວໂຫຼດເອົາກໍໄດ້ເນາະ. ໂອເຄ ເຮົາໄປເລືອກເອົາເນາະ. ເຮົາຈະເອົາໃສ່ຕົວໃດກໍໄດ້ເນາະ. ເອົາຕົວນີ້ຊະ. ຈະເອົາຂະໜາດໃດ ຂະໜາດໃດເນາະ. ສ່ຳນີ້ບໍ່ ສ່ຳນີ້ບໍ່ເນາະ. ໂອເຄ ກໍຕັ້ງໄປເລີຍເນາະ. ໂອເຄ ກໍເປັນສຳເລັດເນາະ ການຕັ້ງຈີເມວເນາະ. ດຽວນ້ອຍຈະລັອກອິນເອົາກ່ອນເນາະ ຫຼືວ່າເຂົ້າໃໝ່ວ່າຈະມັນຖືກບໍ່ ບໍ່ຖືກບໍ່ເນາະ. ໂອເຄ ເຂົ້າໄປເລີຍເນາະ. ເອົາລະຫັດໃສ່ເລີຍເນາະ. ສາມາດເຂົ້າໄດ້ບໍ່? ໂອເຄ ຂ້ອຍເອງຢັ້ງຢືນໄປເລີຍ. ໂອເຄ ເຂົ້າໄດ້ເນາະ. ເປັນແນວໃດແດ່ເພື່ອນໆ? ງ່າຍຫຼືຍາກເນາະ? ຖ້າເພື່ອນໆເຮັດຕາມນ້ອຍອາດຈະໄດ້ເນາະ. ຖ້າໄດ້ກໍຢ່າລືມກົດໄລ້ກົດແຊໃຫ້ນ້ອຍເດີ ເພື່ອເປັນກຳລັງໃຈໃຫ້ນ້ອຍ. ໂອເຄ ຂອບໃຈເນາະ ສຳລັບການຕິດຕາມຮັບຊົມ.